ສະບາຍດີຕອນເຊົ້າເນາະທຸກຄົນ. ມື້ວານນີ້ເຮົາເຮັດຄົວປາແລ້ວຮຽບຮ້ອຍເນາະ ເປັນປາຕອງ ເຮົາຊິລາບປາຕອງນຳມື້ນີ້ ແຊບໆແຕ່ເຊົ້າ. ກ່ອນອື່ນເຮົາກໍຊິມາໜຶ້ງເຂົ້າກ່ອນເນາະ. ນ້ຳຕົ້ມປາ ເຮົາຊິມາຕົ້ມ ເຮັດນ້ຳຊຸບໃສ່ລາບປາເນາະທຸກຄົນ. ໃສ່ແຕ່ເກືອ ເກືອກໍບອກເປັນກ້ອນ ໃສ່ເກືອກັບນ້ຳປາແດກເທົ່ານັ້ນເນາະ. ນີ້ຄືປາທີ່ເຮົາຄົວໄວ້ມື້ວານເນາະ. ນີ້ ສ່ວນກ້າງກັບຫົວມັນຊິທຳເປັນນ້ຳຊຸບແບບໃສ່ເວລາລາບເນາະ. ສ່ວນອັນນີ້ເນື້ອມັນເຮົາເລາະ ເຮົາຂູດເອົາຮຽບຮ້ອຍ ໄດ້ຫຼາຍເຕີບ. ໂຕນີ້ກໍໂຕໃຫຍ່ເຕີບຢູ່ເນາະ. ກ່ອນຊິລາບ ເຮົາກໍມາທຳຄວາມສະອາດຜັກກ່ອນເນາະ. ຜັກກິນນຳ ແລ້ວກໍຜັກໃສ່ລາບເນາະ. ອັນນີ້ຜັກຄາວປານະ ກິນກັບລາບປານີ້ແຊບໆ. ໃຜອີເລີດບັກເຂືອເປາະ ນີ້ບັກເຂືອມ່ວງນະ ມີຜັກຫອມລາບນຳເນາະ. ນີ້ຊື້ມາແຕ່ຕະຫຼາດບາງບອນ ງາມໆນີ້ ຍອດນີ້ບາດອວບຂະໜາດ ຍອດບັກໃຫຍ່ເລີຍ. ບໍ່ມີທີ່ປູກເນາະ ຖ້າມີນີ້ຊິປູກໄວ້ຫຼາຍໆ ຂ້ອຍມັກກິນເດ້. ອັນນີ້ໃບສະລະແໜ່ກັບຜັກຫອມເປເນາະ. ດຽວເຮົາລ້າງກ່ອນ. ນີ້ໝໍ້ນ້ຳຕົ້ມເຮົາເດືອດແລ້ວເນາະ ຊິເອົາປາລົງ ຟຶບ ລົງໄປເລີຍ. ປິດຝາໄວ້. ເຮົາໃສ່ຂ່າ ຕະໄຄ ໃບບັກກູດ ແລ້ວກະສົ້ມບັກຂາມກັບສົ້ມບັກເລັ່ນເນາະ ເຮົາໃສ່ໄປແລ້ວ. ນີ້ເນາະ ນ້ຳຕົ້ມປາທີ່ເຮົາຕົ້ມເນາະ ເຮົາກໍມາພັກໃຫ້ເຢັນນີ້. ເຮົາເຮັດແບບນີ້ໃຫ້ມັນເຢັນໄວເນາະ. ເຮົາຊິໃສ່ຕອນເຮົາຕຳປານະ. ອັນທີ່ເປັນຟອງບໍ່ໄດ້ເປັນຫຍັງເນາະ ເພາະວ່າເຮົາຄົນຂຶ້ນຄົນລົງຈັ່ງຊີ້ ມັນເລີຍເປັນຟອງ. ຊິຕັກອອກກໍໄດ້ນະ. ໂອເຄ ຕັກອອກກໍຈົບ. ນ້ຳປາແດກຂອງເຮົາ ນ້ຳຕົ້ມ. ອັນນີ້ຄືຜັກຫອມ ແລ້ວກະຂ່າເນາະ ເຮົາຕຳຮຽບຮ້ອຍ. ອັນນີ້ເຮົາຊອຍຕຽມໄວ້ເນາະ. ເຮົາຊິມາຕຳປາບາດນີ້ ຕຳໃຫ້ມັນໜຽວໆ ໃສ່ຄົກລົງໄປ. ໃຫ້ມັນເດ້ງໆເນາະ. ເຮົາກໍສາມາດໃສ່ເກືອໄປຈັກໜ່ອຍເນາະ. ໃສ່ເກືອ ຈະໄດ້ມັນໜຽວເນາະ. ເຮົາຕຳ. ເຮົາຄ່ອຍໆຕຳເນາະ ຖ້າຮູ້ສຶກວ່າມັນໜຽວຕິດ ອັນນີ້ຈັ່ງເອົາໃສ່ນ້ຳຕົ້ມ ນ້ຳຕົ້ມໃຫ້ມັນເຢັນກ່ອນເນາະ ຖ້າມັນສຸກ ດຽວປາເຮົາຊິສຸກກ່ອນ. ຕຳໄປເລື້ອຍໆ. ດຽວເຮົາມາປຸງນ້ຳຕົ້ມເຮົາກ່ອນເນາະ ເພາະວ່າເຮົາຕົ້ມເຮົາໃສ່ແຕ່ເກືອແຕ່ນ້ຳປາແດກເນາະ ໃສ່ລົດດີໄປໜ້ອຍໜຶ່ງເນາະ ເວລາໄປລາບມັນຈະໄດ້ນົວໆ. ທີ່ຂາດບໍ່ໄດ້ນັ້ນຄືແປ້ງນົວເນາະ ໃສ່ໄປເລີຍ ຊ້ອນໜຶ່ງກັບໜ້ອຍໜຶ່ງ. ເຮົາກໍຄົນໃຫ້ມັນລະລາຍເນາະ ເພາະວ່ານ້ຳມັນຍັງຮ້ອນ ເຮົາໃສ່ມັນລະລາຍໄວເນາະ. ຖ້າເຮົາໃສ່ຕອນນ້ຳເຢັນໆ ມັນຍາກລະລາຍ. ເຄື່ອງປຸງຂອງເຮົາຮຽບຮ້ອຍເນາະ. ດຽວເຮົາກໍຊິເພິ່ງໄວ້ໃຫ້ເຢັນກ່ອນ ຕອນນີ້ມັນຍັງບໍ່ເຢັນເນາະ. ປາເຮົາກໍຕຳເລີ່ມໜຽວ ຕຳບໍ່ໄດ້ແລ້ວ ລໍເອົານ້ຳໃສ່ກ່ອນ. ນີ້ ຊີ້ນປາເຮົາໜຽວໆ ຕອນນີ້ ນ້ຳຕົ້ມເຮົາເຢັນແລ້ວເນາະ ເຮົາກໍຊິມາໃສ່ເທື່ອລະໜ້ອຍກ່ອນ. ເຮົາກໍຕຳໄປເລື້ອຍໆ ຕຳແປັບດຽວດຽວມັນກໍໜຽວອີກ. ໜຽວແຂນໆ ແລ້ວກໍເອົາໃສ່ ແຂນໆ ເອົາໃສ່ຈົນກວ່ານ້ຳຕົ້ມທີ່ເຮົາຕຽມໄວ້ມັນຊິເບິດເນາະທຸກຄົນ. ນີ້ວິທີເຮັດລາບໜຽວ ແຕ່ວ່າເຮົາບໍ່ໄດ້ກິນດິບດອກ ເຮົາເຮັດແລ້ວເຮົາກໍຊິໄປຂົ້ວ. ຜັກເຮົາກໍລ້າງຮຽບຮ້ອຍເນາະ ຕຽມຜັກກໍຫຼາຍຢ່າງ. ເລີ່ມແຂນແລ້ວ ເຮົາກໍເອົານ້ຳໃສ່ອີກເນາະ. ຖ້າຜູ້ໃດມັກໜຽວໆ ກໍບໍ່ຕ້ອງໃສ່ນ້ຳຫຼາຍເນາະ. ຖ້າຜູ້ໃດແບບມີນ້ຳ ແບບຢາກໄດ້ຫຼາຍໆ ເນື້ອປາແບບ ກໍຕ້ອງໃສ່ນ້ຳຫຼາຍໆ ແດ່ຈັກໜ້ອຍ ແຕ່ວ່າມັນບໍ່ໜຽວ. ເຮົາໃສ່ນ້ຳສຸດທ້າຍແລ້ວເນາະ ດຽວເຮົາກໍພໍແລ້ວ ໃສ່ຫຼາຍດຽວມັນບໍ່ໜຽວ. ເຮົາກໍຊິຄົນໃຫ້ມັນຂຶ້ນໜຽວໆ ແລ້ວກໍຄ່ອຍໃສ່ຜັກ ຄ່ອຍໃສ່ຜັກຫອມ ແລ້ວກໍເຂົ້າຂົ້ວ ພິກປົ່ນ. ເຮົາຄົນນ້ຳປາໄດ້ທີ່ແລ້ວເນາະ ເຮົາກໍຊິເອົາພິກປົ່ນລົງໄປ. ພິກປົ່ນແລ້ວແຕ່ມັກເດີ ມັກເຜັດມັກບໍ່ເຜັດກໍໃສ່ໜ້ອຍໃສ່ຫຼາຍກໍແລ້ວແຕ່ໂລດ. ຕາມດ້ວຍເຂົ້າຂົ້ວ ເຂົ້າຂົ້ວໃສ່ຫຼາຍໜ້ອຍຈັກໜ້ອຍນະ ຈະໄດ້ຫອມໆ. ອັນນີ້ຜັກຫອມນະ ຂ່າ ຜັກຫອມກໍມີຫຼາຍຢ່າງເລີຍ ຄົບເລີຍແຫຼະ ມີຫອມເປ ຫອມບົ່ວ ຜັກແພວ ໃບສະລະແໜ່ ຫອມລາບ ແລ້ວກະຫອມໃບມົນເນາະ ຫຼືຜັກຫອມປ້ອມນັ້ນແຫຼະ. ໃສ່ທຸກຢ່າງຮຽບຮ້ອຍແລ້ວ ເຮົາກໍຄົນໆໆໆ ແລ້ວເນາະ ລາບໜຽວເຮົາ ແລ້ວກໍຊິໄປຂົ້ວ ຂົ້ວດ້ວຍໄຟອ່ອນໆ. ຮຽບຮ້ອຍທຸກຄົນ ນີ້ໜ້າຕາກໍຊິປະມານນີ້ເນາະ. ເຮົາເຕັມກະທະແລ້ວ ເຮົາກໍຊິມາເທລົງເລີຍເນາະທຸກຄົນ. ຊຶບ ທຳການຂົ້ວໃຫ້ມັນສຸກ. ແຕ່ແດນ ນີ້ ສຸກແລ້ວທຸກຄົນ. ໜ້າກິນບໍ່? ເຮົາກໍຄົນ ເນື້ອມັນເດ້ງດຶງຂະໜາດ. ຫອມ ເປັນຫອມແຮງ. ດຽວເອົາຜັກຫອມທີ່ເຫຼືອລົງມາເນາະ. ເປັນຕາແຊບ ເປັນຕາແຊບ ເດ້ງດຶງຂະໜາດ. ຄັບ ຄລິບນີ້ກໍຂໍລາຄາຈາກພຽງເທົ່ານີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ ກິນເຂົ້າກິນນ້ຳກັນເດີ້.